ສະບາຍດີເນາະທຸກຄົນເນາະ, ມື້ນີ້ແກ້ວກະເລື່ອນໄປເຫັນຄອມເມັນເພິ່ນນີ້ແຫຼະ. ກະມີຫຼາຍຄອມເມັນເດ້ພີ່ໆ ທີ່ເພິ່ນຄອມເມັນມາຫຼາຍຄລິບແລ້ວ ແຕ່ແກ້ວບໍ່ໄດ້ຕອບເນາະ, ກະຊິມາຕອບໃນຄລິບນີ້ແຫຼະເນາະ. ກະເພາະວ່າມັນເປັນຄອມເມັນລົບໆຫັ້ນແຫຼະ. ເພິ່ນວ່າໄປສະອອນບ້ານເມືອງເພິ່ນ, ກະຮູ້ຢູ່ບ້ານເມືອງເພິ່ນເຂົາຈະເລີນຫັ້ນນະ, ເປັນຫຍັງຄືຖ່າຍໂຄສະນາ ຫຼືວ່າຖ່າຍຄລິບນີ້ແຫຼະພີ່ໆ. ອັນນີ້ຂ້ອຍຊິມາຕອບອ້າຍເດີເນາະ. ຄືວ່າຂ້ອຍນີ້ມາເຮັດວຽກຢູ່ບ້ານເມືອງເຂົາເນາະ, ຢູ່ປະເທດໄທນີ້ແຫຼະ. ແລ້ວກະທີ່ຂ້ອຍຖ່າຍຄລິບໄປ ຂ້ອຍກະບໍ່ໄດ້ເຮັດອີ່ຫຍັງເສຍຫາຍເລີຍເດ້ອ້າຍ. ຄືແບບວ່າໝ່ອງທ່ອງທ່ຽວງາມໆຢູ່ໃນກຸງເທບປະເທດໄທນີ້ ຂ້ອຍກະຖ່າຍຄລິບເພື່ອຢາກໃຫ້ຈຸອ້າຍເບິ່ງນີ້ແຫຼະເນາະ, ເພື່ອຢາກໃຫ້ພີ່ນ້ອງຝັ່ງລາວເບິ່ງນີ້ແຫຼະເນາະ. ຖ້າອ້າຍຜູ້ນີ້ເນາະ ລາວບໍ່ຢາກສະໜັບສະໜູນຂ້ອຍເນາະ ກະແຄ່ເລື່ອນຜ່ານເນາະອ້າຍເນາະ. ນ້ອງຊິມາເວົ້າແບບຜູ້ໃຫຍ່ໃຫ້ຟັງຊະ, ກະແຄ່ເລື່ອນຜ່ານ ແລ້ວກະບໍ່ຕ້ອງເບິ່ງເນາະ ແນວແບບນີ້ເນາະ. ຂະໜາດພີ່ນ້ອງຝັ່ງໄທນະ ເຂົາບໍ່ໄດ້ຮູ້ຈັກ ບໍ່ໄດ້ອີ່ຫຍັງເລີຍ ເຂົາຍັງສະໜັບສະໜູນເດ້, ຍັງສະໜັບສະໜູນຄົນລາວທີ່ເຮັດຄລິບແບບຖ່າຍຄລິບຣີວິວ ຫຼືວ່າທ່ຽວຢູ່ໃນກຸງເທບນີ້ນະ. ອັນນີ້ຄົນບ້ານດຽວກັນແທ້ໆເນາະ. ເວົ້າສ່ຳນີ້ກະເຂົ້າໃຈຕິອ້າຍເນາະ. ຖ້າຂ້ອຍກັບໄປຢູ່ລາວເນາະອ້າຍເນາະ, ຂ້ອຍກະຊິຖ່າຍກ່ຽວກັບລາວ ແຄ່ຣີວິວກ່ຽວກັບລາວແຫຼະ, ໝ່ອງທ່ອງທ່ຽວງາມເນາະ ໃຫ້ພີ່ນ້ອງຝັ່ງໄທເບິ່ງຊີ້ນະ. ຄວາມໝາຍຂ້ອຍຫັ້ນນະ ຊິມາບອກອ້າຍຊິໄປ ອ້າຍບໍ່ຕ້ອງມາຮ້າຍມາດ່ານ້ອງດອກ. ອັນນີ້ເວົ້າຄວາມຈິງເນາະ, ຄົນບ້ານດຽວກັນຊະ ຄວນສະໜັບສະໜູນກັນເດ້ອ້າຍ ເຂົາວ່າເນາະ. ຂະໜາດຝັ່ງໄທເຂົາຍັງສະໜັບສະໜູນຂ້ອຍເລີຍ, ເຂົາຍັງຄອມເມັນຫຼິ້ນ ຄອມເມັນໃຫ້ຂໍ້ມູນອີ່ຫຍັງຫຼາຍໆຢ່າງເນາະ. ອັນນີ້ຄົນລາວຄືກັນແທ້ໆເນາະ, ຢ່າຊິມາວ່າໃຫ້ກັນເນາະ. ຖ້າອ້າຍບໍ່ສະໜັບສະໜູນກະເລື່ອນຜ່ານ. ຂອບໃຈເດີອ້າຍທີ່ເຂົ້າມາຄອມເມັນ.